ບາຍດີພີ່ນ້ອງ ທັກທາຍສະບາຍດີຕອນແລງ ວັນສຸກນະພີ່ນ້ອງເນາະ. ມື້ນີ້ກໍເປັນວັນສຸກແລ້ວພີ່ນ້ອງ ວັນສຸກ ຫຼັງຈາກທີ່ວ່າເລີກວຽກເລີກງານມາ ບ່າວຈິດກໍຈະໄດ້ມາເກືອເປັດຂອງບ່າວຈິດອີກຄືເກົ່າພີ່ນ້ອງ. ເກືອເປັດຂອງບ່າວຈິດຢູ່ທີ່ຄອກເປັດຂອງບ່າວຈິດຄືເກົ່າພີ່ນ້ອງ. ຈະນັ້ນບ່າວຈິດໃຫ້ເບິ່ງພາບບັນຍາກາດຢູ່ທີ່ຄອກເປັດ ໃນແລງວັນສຸກເນາະ ໃນມື້ທີ່ວັນຝົນຕົກລິນເນາະພີ່ນ້ອງເນາະ ຝົນຕົກລິນເບິດມື້ຢູ່ທີ່ບ້ານບ່າວຈິດພີ່ນ້ອງ. ມື້ນີ້ຝົນຕົກ ເພາະວ່າຄືວ່າແຫຼະພີ່ນ້ອງເນາະ ມັນຈະເປັນລະດູຝົນແລ້ວ ຝົນຕົກ ຝົນຕົກຕະຫຼອດໃນຊ່ວງນີ້ພີ່ນ້ອງເອີຍ. ຈະໄດ້ບ່າວຈິດໃຫ້ເບິ່ງພາບບັນຍາກາດພີ່ນ້ອງ. ທາງດ້ານຫຼັງພີ່ນ້ອງ ທາງດ້ານຫຼັງກໍເປັນພາບບັນຍາກາດທີ່ຄອກເປັດຂອງບ່າວຈິດເອງພີ່ນ້ອງ. ມື້ນີ້ກໍຄືເກົ່າແຫຼະພີ່ນ້ອງ ຫຼັງຈາກວ່າທີ່ເຮັດວຽກເຮັດງານແລ້ວກໍອອກມາເກືອເປັດພີ່ນ້ອງ ຢູ່ທີ່ຄອກເປັດຂອງບ່າວຈິດເອງພີ່ນ້ອງ. ເຫັນບໍ່ພີ່ນ້ອງ ບັນຍາກາດທາງດ້ານຫຼັງ ສ່ວນຫ່ານກໍຮ້ອງດີພີ່ນ້ອງ ຫ່ານທາງດ້ານຫຼັງ ເຫັນບໍ່ພີ່ນ້ອງ ຫ່ານດ້ານຫຼັງຮ້ອງດີຂະໜາດ ເຫັນແລ້ວນະ ບໍ່ໄດ້ ເປັນຫ່ານຂອງໝູ່ບ່າວຈິດເອງ. ຕອນນີ້ພາມາເບິ່ງພາບບັນຍາກາດໜອງພີ່ນ້ອງ ຫຼັງຈາກວ່າທີ່ຝົນຕົກແຮງຫຼາຍໆ ພີ່ນ້ອງ ນ້ຳຖ້ວມໝົດເລີຍ ເຫັນບໍ່ພີ່ນ້ອງ ນ້ຳຈົນເປັນສີແດງໝົດພີ່ນ້ອງເອີຍ. ມື້ນີ້ກໍຝົນຕົກເບິດມື້ພີ່ນ້ອງ ເຫັນບໍ່ ທ້ອງຟ້າ ບັນຍາກາດຢູ່ທີ່ບ້ານບ່າວຈິດເອງພີ່ນ້ອງ ມື້ນີ້ ເບິດມື້ ເບິດມື້ ຝົນຕົກເບິດມື້ພີ່ນ້ອງເອີຍ. ຈິດກະເລາະ ພາມາເບິ່ງເອື້ອຍເພິ່ນຕຶກສະດຸ້ງພີ່ນ້ອງ ມາພີ່ນ້ອງ ຕຶກສະດຸ້ງ ປາຂັບຂອງ ມີແຕ່ປາຂັບຂອງເພິ່ນເວົ້າ. ໄດ້ບໍ່ ໄດ້ບໍ່ປານິນ? ບໍ່ມີຈັກໂຕ. ເກັບພາບບັນຍາກາດຍາມແລງມາໃຫ້ພີ່ນ້ອງໄດ້ເບິ່ງນະພີ່ນ້ອງນະ. ມື້ນີ້ກໍຄືເຫັນນະພີ່ນ້ອງ ນ້ຳຈົນນ້ຳຂຸ່ນພີ່ນ້ອງ ຝົນຕົກແຮງ ຕົກທັງວັນທັງຄືນພີ່ນ້ອງເອີຍ ນ້ຳຈົນເປັນສີແດງສີຂຸ່ນເລີຍພີ່ນ້ອງ. ເຫັນບໍ່ພີ່ນ້ອງ ທ້ອງຟ້າ ເຫັນບໍ່ພີ່ນ້ອງ ຍາມຝົນຢູ່ທີ່ບ້ານບ່າວຈິດເອງ. ມາເບິ່ງເອື້ອຍເພິ່ນຕຶກສະດຸ້ງ ພາບຍາມແລງ ເຫັນບໍ່ພີ່ນ້ອງ ເຫັນບໍ່ພີ່ນ້ອງ ເພິ່ນຍໍສະດຸ້ງ ເຄີຍເຫັນບໍ່ພີ່ນ້ອງ? ເຫັນບໍ່ ນີ້ບ້ານ ຖືກຊ້ຳບັດ ບໍ່ຖືກຊ້ຳພີ່ນ້ອງເອີຍ. ໄດ້ໜ້ອຍ ໄດ້ໜ້ອຍເພິ່ນວ່າ ບໍ່ໄດ້ ມື້ນີ້ບໍ່ໄດ້ ແຕ່ລະມື້ຄຳມາຕຶກຫຼາຍໆເດ້ພີ່ນ້ອງເອີຍ. ວານນີ້ຫຼາຍ ວານ ວານນີ້ຫຼາຍໆ ວານ ມື້ນີ້ບໍ່ໄດ້ ມື້ນີ້ບໍ່ໄດ້ ຝົນຕົກແຮງ ຝົນຕົກແຮງກໍບໍ່ໄດ້ບໍ? ຝົນຕົກແຮງຫັ້ນໄດ້ ຝົນເຊົາຕົກເລີຍບໍ່ໄດ້. ປານິນນະ ໄດ້ແຕ່ປາຂັບຂອງພີ່ນ້ອງເອີຍ. ຕອນນີ້ບ່າວຈິດຊິພາມາເບິ່ງຕາກ້າພີ່ນ້ອງ ຕາກ້າຂອງບ່າວຈິດເອງນະພີ່ນ້ອງ ຕາກ້ານາລວມພີ່ນ້ອງ ນາລວມ ບໍ່ແມ່ນຂອງບ່າວຈິດດອກ. ນ້ຳກໍຈົນຖ້ວມນະພີ່ນ້ອງ ເພາະວ່າຝົນຕົກແຮງຫຼາຍ ນ້ຳຖ້ວມເລີຍ ເພາະວ່າມັນເປັນຕາກ້າຢູ່ທີ່ໃກ້ໜອງນີ້ພີ່ນ້ອງ ນ້ຳກໍເລີຍຖ້ວມ. ບັນຍາກາດຍາມແລງພີ່ນ້ອງ ຢູ່ທີ່ບ້ານບ່າວຈິດເອງ ຝົນຕົກ ນ້ຳຈົນແດງເບິດພີ່ນ້ອງ. ເມື່ອຄືນກໍຕົກເດ້ພີ່ນ້ອງເອີຍ ແຕ່ວ່າຕົກເປັນໄລຍະໄລຍະ ເຊົ້າມານີ້ກໍຕົກຄືກັນ ຕົກຄືກັນພີ່ນ້ອງ ແຕ່ຕົກເປັນໄລຍະ ແຕ່ຕົກແຮງແຕ່ໃດໄລຍະພີ່ນ້ອງເອີຍ. ປີນີ້ຖືວ່າຝົນດີພີ່ນ້ອງ ຝົນດີ ຝົນດີພີ່ນ້ອງເອີຍ ປີນີ້ ໄຮ່ນີ້ນ້ຳຢາກຫຼາຍເປັນຫຼາຍພີ່ນ້ອງເອີຍ ກໍບໍ່ຢາກຫາ ບໍ່ຢາກຖີ່ປານໃດ ໄຮ່ນີ້ຢາກຫ່າງ ເກ້ງເກ້ງກ້າງຍ່າງພີ່ນ້ອງເອີຍ ເກ້ງເກ້ງກ້າງຍ່າງໄຮ່ນີ້ ວ່າພີ່ນ້ອງ. ກໍໄຮ່ນີ້ແຫຼະ ໃນເລື່ອງແດ່ພີ່ນ້ອງ ໃນເລື່ອງແດ່ພີ່ນ້ອງ ເຫັນບໍ່ ຖືວ່າໂອເຄ ໄຮ່ນີ້ໂອເຄເລີຍພີ່ນ້ອງ ໂອເຄເລີຍໄຮ່ນີ້. ພາມາເລາະເບິ່ງຕາກ້າຍາມແລງພີ່ນ້ອງ. ຕະກ້າຍາມແລງ ເຫັນບໍ່ພີ່ນ້ອງ? ແລ້ວກໍແມ່ນເບິດເລີຍພີ່ນ້ອງ ຕະກ້າຂຽວອຸ້ມທຸ່ມຢູ່ພີ່ນ້ອງ. ເບິ່ງນີ້ກໍແມ່ນພີ່ນ້ອງ ເບິ່ງນີ້ກໍແມ່ນ ຂຽວອຸ້ມທຸ່ມ ຂຽວອຸ້ມທຸ່ມ ເບິ່ງນີ້ກໍພີ່ນ້ອງ ຂຽວອຸ້ມທຸ່ມ ຂຽວອຸ້ມທຸ່ມ ແຕ່ວ່າຢາກຫ່າງໆ ເບິ່ງນີ້ກໍ ເຫັນບໍ່ພີ່ນ້ອງ? ພາເບິ່ງເບິ່ງນີ້ອີກ ເບິ່ງນີ້ອີກ ເບິ່ງນີ້ອີກ ເຫັນບໍ່ພີ່ນ້ອງ? ເປັນຕະກ້າທີ່ວ່າ ເບິ່ງນີ້ແຮງກະເຕັກພີ່ນ້ອງເອີຍ ແຮງຄັກ ເບິ່ງນີ້ ແຮງບໍ່ເປັນຕາເລີຍ. ມັນແບບວ່າ ມັນແຕກຢູ່ ແຕ່ວ່ານ້ຳຖ້ວມ ນ້ຳຂັງເຮັດໃຫ້ມັນເນົ່າເບິດນະພີ່ນ້ອງ. ຝົນຕົກຫຼາຍປີນີ້ ຝົນຕົກດີຫຼາຍ ກໍເລີຍເປັນຈັ່ງຊີ້ແຫຼະພີ່ນ້ອງເອີຍ. ພາບເບິ່ງນັ້ນກໍແມ່ນພີ່ນ້ອງ ເບິ່ງນັ້ນກໍແມ່ນ. ມື້ນີ້ກະບໍ່ມີຄລິບຫຍັງຫຼາຍນະພີ່ນ້ອງເນາະ ເປັນຄລິບທີ່ວ່າເກັບພາບບັນຍາກາດຢູ່ທີ່ບ້ານຂອງພໍ່ຈິດມາໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງ. ທາງດ້ານຫຼັງນີ້ກໍຈະເປັນໜອງນ້ຳ ຫຼືວ່າໜອງປາຢູ່ທີ່ບ້ານພໍ່ຈິດ ໃນເມື່ອກ່ອນທີ່ວ່າພໍ່ຈິດມາຣີວິວໃຫ້ພີ່ນ້ອງ ນ້ຳຈະເປັນສີຂຽວ ແລ້ວກະໃສກວ່ານີ້ນະພີ່ນ້ອງເນາະ. ແຕ່ມາມື້ນີ້ຝົນຕົກແຮງຫຼາຍ ກາຍເປັນສີແດງໃນນ້ຳ ພີ່ນ້ອງເຫັນບໍ່? ກາຍເປັນສີແດງເລີຍ. ຈາກທີ່ເມື່ອກ່ອນພໍ່ຈິດຣີວິວເນາະ ຖ່າຍຄລິບລົງຈະເປັນສີຂຽວໆ ແລ້ວກໍເປັນສີໃສກວ່ານີ້ພີ່ນ້ອງ. ມື້ນີ້ພໍ່ຈິດມາອັດຄລິບອີກກໍເປັນສີແດງນະພີ່ນ້ອງເນາະ ເຫັນບໍ່? ມື້ນີ້ກໍເປັນຄລິບປະຈຳວັນຂອງພໍ່ຈິດຄືເກົ່າເດ້ພີ່ນ້ອງ. ທາງດ້ານຫຼັງກໍເປັນໜອງຄືກັນພີ່ນ້ອງ ພີ່ນ້ອງເຫັນບໍ່? ໜອງທີ່ເອື້ອຍເພິ່ນຕຶກສະດຸ້ງຢູ່ຫັ້ນ. ພໍ່ຈິດກໍມາເຮັດຄລິບຣີວິວໜອງ ແລ້ວກໍສວນຕະກ້າເນາະ ຫຼືວ່າຄລິບປະຈຳວັນ ຢູ່ທີ່ຊ່ອງສາຍລົມຖິ່ນເຊໂນຂອງພໍ່ຈິດນັ້ນເອງພີ່ນ້ອງ. ຈະໄດ້ກໍຊ່ວຍຝາກຕິດຕາມຊ່ອງຂອງພໍ່ຈິດແດ່ພີ່ນ້ອງ ສາຍລົມຖິ່ນເຊໂນ ເປັນຄລິບປະຈຳວັນຂອງພໍ່ຈິດເອງນະພີ່ນ້ອງ. ໃນມື້ນີ້ເນາະພີ່ນ້ອງເນາະ ຄືຄອນເຊັບເດີມ ຄອນເຊັບເກົ່າຂອງພໍ່ຈິດນະພີ່ນ້ອງ ລົງວັນລະຄລິບ ແລ້ວກະວັນລະໄລຟ໌ພີ່ນ້ອງ. ເປັນຈັ່ງໃດກໍຢ່າລືມໄປພົບກັບພໍ່ຈິດເດີພີ່ນ້ອງເດີ ມື້ແລງການໄລຟ໌ສົດຂອງພໍ່ຈິດ 2 ທຸ່ມເຄິ່ງຄືເກົ່າພີ່ນ້ອງ. ພໍ່ຈິດຈະຂຶ້ນໄລຟ໌ສົດປະມານ 2 ທຸ່ມເຄິ່ງຄືເກົ່າຫັ້ນແຫຼະພີ່ນ້ອງ. ຈັ່ງໃດກໍຢ່າລືມເຂົ້າໄປແວະທັກທາຍສະບາຍດີພໍ່ຈິດ ແຊັດພູດຄຸຍກັນແບບສົດໆ ມື້ແລງພີ່ນ້ອງ 2 ທຸ່ມເຄິ່ງພີ່ນ້ອງ. ມາຮອດນີ້ ບ່າວຈິດກໍຈະໄດ້ຂໍຈົບຄລິບນີ້ພຽງເທົ່ານີ້ພີ່ນ້ອງ. ພົບກັນໃໝ່ຄລິບໜ້າ. ບາຍບາຍ.